ສະບາຍດີ, ມື້ນີ້ກໍພົບກັບຕ້ອມອີກແລ້ວເນາະ ໃນຊ່ອງສາລັນ. ມື້ນີ້ກໍຕ້ອມກໍໄດ້ກັບມາທີ່ສວນອີກແລ້ວມື້ນີ້ນີ້, ແຕ່ວ່າມື້ນີ້ຄືຊິບໍ່ໄດ້ຫາໜໍ່ອີ່ຫຍັງດອກ. ມື້ນີ້ເປັນມື້ສັນວັນດີ. ວັນຫຍັງຕ້ອມແມ່? ວັນສີແກ່ຊາດ, ວັນຊາດຈະເລີນເນາະ. ມື້ 13 ຄ່ຳ ມື້ 13 ຄ່ຳ ແລ້ວກະແມ່ເພິ່ນໄດ້ແບບ ຂຶ້ນຫໍຂຶ້ນໂຮງ ດູ ເດ້ ປູ່ເອົາຍ່າເນາະ ເອົາແມ່ປູ່ຍ່າ ປູ່ຍ່າບາສີອີສາ ສ້າງໝາງົວຄວາຍໄປຂຶ້ນ ປູ່ເອົາຍ່າໄປຂຶ້ນເນາະ ຂຶ້ນສານພະພູມນີ້ເດ້. ອັນນີ້ເດ້ແມ່ນຫຍັງ? ມ້າ ຊ້າງ ນີ້ແມ່ນມ້າກັບຊ້າງເນາະ ໄປຂຶ້ນສານພະພູມ. ມື້ນີ້ເປັນມື້ດີຫຼາຍເພິ່ນວ່າເດ້. ນີ້ ເຈົ້າຫຼາຍກໍເປັນສານຢູ່ນີ້ຊະເດ້ເນາະ ມາຕັ້ງຢູ່ນີ້ໝົດເລີຍ. ນີ້ ໝາກເບັງນີ້ ໝາກເບັງ ແລ້ວກໍຊື້ປູ່ຊື້ຍ່າມາ. ນີ້ ນີ້ຂັນຫ້າ ດູ ເບິ່ງນີ້ ເບິ່ງຜ້າອັນນ່າ ມີຫຍັງກ່ອນນີ້ ເອີ້ນຫຍັງຊະ? ຜ້າບ່ຽງ ຜ້າບ່ຽງ ຜ້າພັນຄໍ. ງາມແທ້ນະນີ້ເນາະ. ຈັກຜ້າເຊັດມື ຈັກຜ້າຫຍັງນະນີ້. ເປັນຫຍັງນີ້ ໄປ ມື້ນີ້ກະຊິພາອັນນ່າ ຫຼັງຈາກຂຶ້ນສານພະພູມແລ້ວ ແລ້ວກະຊິພາເລາະເບິ່ງເນາະວ່າ ອັບເດດໜ້ອຍໜຶ່ງຊິຊະ ອັບເດດໜ້ອຍໜຶ່ງວ່າເພິ່ນໄດ້ເຮັດຫຍັງໄປໄດ້ລະມື້ນີ້ນີ້. ໄປນີ້ ກໍໄປທາງນີ້ເດ້. ອາທິດແລ້ວຕ້ອມມານີ້ ພໍ່ຕູ້ເພິ່ນກະຖາງໄປປະມານ ໜຶ່ງ ສອງ ສາມ ປະມານສາມລັອກເນາະ. ທາງແຄມຮົ້ວອີ່ຫຍັງກໍຍັງບໍ່ທັນຖາງ ທາງເພິ່ນຖາງໃຫ້ຮຽບຮ້ອຍ ແລ້ວກໍທາງພຸ້ນພ້ອມ ດຽວນີ້ນີ້ກໍຖາງໄປຫຼາຍໆເນາະ. ແລ້ວກໍຕອນນີ້ນີ້ກໍມີແຕ່ວ່າພາແມ່ເຮັດໝາກເບັງຊ້ຳອີກອັນໜຶ່ງ ແລ້ວກໍຊິພາກັນໄປຂຶ້ນສານພະພູມເລີຍເນາະ. ມືດດີ. ໂອເຄ ໄປກັນເລີຍ. ນີ້ ຕອນນີ້ກະກຳລັງຍ່າງໄປຫາສານພະພູມຢູ່ທາງຂ້າງເນາະ. ນີ້ ຖົ່ວພູເກັບເທົ່າໃດກໍບໍ່ໝົດນີ້ ທາງຂ້າງນີ້. ຮະ? ອັນໃດລະ? ສານພະພູມຫັ້ນ. ເອົາ ກໍຢູ່ກອງຕົ້ນໄມ້ລະວ່າຖືກ. ໂອ້ ໜັກເດ້. ເອົາ ແປ້ງຂີ້ດິນຈານດີໆ ມື້ໜ້າກໍຍ້າຍ. ແປ້ງຂີ້ດິນກໍດີ. ບໍ່ ບໍ່ ແປ້ງເນາະ ມີຄົນຫຼາຍຄົນ ຢ່າຟ້າວ ຊື້ເທື່ອປັດກ່ອນ. ນີ້ນີ້ ອັນນັ້ນນີ້ມັນເປືອນໝົດ. ອັນນີ້ແມ່ນຜູ້ນຳສວດຫວາ ອັນນີ້ນີ້ ພໍ່ຕູ້ຊິເປັນຜູ້ນຳສວດຫວາ? ສ້າງສວດຊິວ່າ ຕູ້ຢູ່ຫຍັງ ລະວ່າສ້າງ ສ້າງວ່າ ຢ່າຕູ້ຢູ່ຫຍັງ ຍ້າຍເຂົາເນາະ ເຂົາດີບໍ່ມີ. ຕອນນີ້ກໍກຳລັງອະນາໄມເພິ່ນເນາະ ອະນາໄມສານໃຫ້ສະອາດກ່ອນ. ໜໍ່ກໍເລີ່ມຂຶ້ນໃໝ່ແລ້ວ ໜໍ່ນີ້ກໍໄດ້ເນາະ ອອກໄວ. ເອົາອັນນີ້ອອກ ແລ້ວເຮັດຂີ້ດິນພຽງໆ ເຮັດງາມໆ ແລ້ວຈຶ່ງຍ້າຍມື້ໜ້ານະ. ແລງມື້ເອີຍ ຈະເຮັດເນີ ຈະເຮັດເນີ ເຮັດຂີ້ດິນນີ້ມັນສູງຂຶ້ນ ເຮັດເປັນບ່ອນພຽງຊິ ຊິຍ້າຍສານພະພູມໄປ. ມື້ນີ້ເຮັດອັນນີ້ກ່ອນ. ປາໂທ້ ນີ້ໜໍ່ ໜໍ່ໃຫຍ່ຂຶ້ນແລ້ວນະນີ້ ນີ້ ບ່ອນນີ້ ແລ້ວມັນມີອັນລົບກວນໄວ້ນີ້ນະ ເດ້ແມ່ໜໍ່ ມີຫຍັງແຍ່ຂຶ້ນ ໜໍ່ນີ້ນະ ບ່ອນມາເກັບມາເນາະ ມາເກັບຢູ່ບ່ອນສານພະພູມນີ້ ບໍ່ໄດ້ ໄດ້ແກງໜຶ່ງຕະຫຼອດ. ນີ້ ມີແຕ່ຮອຍຕັດ ມີແຕ່ໜໍ່ປົ່ງໃໝ່ເນາະ ບັກຫຼາຍນີ້ ເຮົາບໍ່ຫາມື້ນີ້ນີ້. ອ້າໂທ້ ປູ່ຫຍັງກໍແມ່ອັນນີ້ນີ້ ສີສຸດໂທຊິນີ້ ສີສຸດໂທກັບພະຍານາກຫວາ? ປູ່ຍ່າ ປູ່ຍ່າ. ປາໂທ້ ບັກເຫຼື້ອມສຸດພຸ້ນເລີຍ ສຸດຄຳເນາະ. ແປ້ງດຽວນີ້ ອັນລະ ຍໍພ້ອມເລີຍ ຍໍເລີຍ ມັນຈຶ່ງຄັກ ແລ້ວເຮົາກໍໂລດເຮັດອັນນີ້ເລີຍ ບໍ່ໃຫ້ໄດ້ຍ້າຍເລີຍ. ການວາງແຜນໃໝ່ເກີດຂຶ້ນເນາະ ເພິ່ນຊິຍ້າຍສານພະພູມຈາກບ່ອນນີ້ມາໃສ່ບ່ອນນີ້ ເຫັນບໍ່? ບ່ອນອັນນັ້ນມັນເອົາເຂົາຕັ້ງໄວ້ຊົ່ວຄາວຊື່ ໆ ມັນຊິຕັ້ງຊົ່ວຄາວເນາະ. ມື້ນີ້ມື້ດີກໍແປ້ງເລີຍ ເຮັດເລີຍ ໄປແປ້ງເລີຍ ເຮັດໄປເລີຍ. ໂອ້ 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 ຍາມ ໃຫ້ຍຸບກ່ອນ. ຕົກລົງນີ້ເອົາໃສ່ບ່ອນນີ້ເນາະ. ໂອ້ຍ ຍັງຍຸບຫຼາຍແທ້ວະ ປາຂາດເລີຍ. ອອກແມ່ ມັນເປັນปุ่ມເດ້. ໜ້ອຍດຽວນະ ແຕ່ເອົາຈົກອັນນີ້ດູ ເອົານີ້ງັດແມ່ ຢ່າສູ່ເອົາຈົກ ສັບເລີຍແຫຼະ. ເອີຍ ງັດມັນຊິຫັກໄດ໋. ອອກກ່ອນນະ. ເອົາ ປ້າມັນຕຸ້ງຫັ້ນ ໄປໄວ້ທີ່ເດີນີ້ ເອົາໄປໄວ້ງານທີ່ມັນຢູ່ບັກຫົວ. ໂຄນນີ້ມັນຍາມໜາວ ປະຕູຫັ້ນກະດັງໄຟສູງ ລາກອອກມາເລີຍ ໂຄນຫັ້ນ. ພີ້ ເອົາໃສ່ບ່ອນນີ້ ບ່ອນນີ້ຫັ້ນ ມັນກໍຈະມີປະຕູມັນ ສັກຫຍ້າຍຸບນີ້ກັນ. ເອົາເບິດໃຫ້ບ່ອນນີ້ຕິ ນີ້ມັນສູງໆ ມັນກິນທັງຫົວ ແລ້ວມັນກໍໄດ້ກິນກັບຫົວ. ອູ້ ທຳມາຕັດມືນີ້ ຫຍ້າຍຸບນີ້ຊິລຶກແທ້. ເອົາຫຍ້າຍຸບອອກກະ ໄປຂຸດມັນເດີບ່ອນ ເຮົາເຮັດພຽງແລ້ວບ່ອນເດີ ບໍ່ພຽງເຮົາເອົາຂີ້ດິນນີ້ໄປໃສ່. ໄດ້ເລີຍລະບໍ່ ໃຫ້ມັນແລ້ວ ມັນກໍເອົາຍ້ອງ ມັນມີທີ່ພໍ່ເຖົ້າອັນນັ້ນມາເຮັດໃຫ້ ກໍເພາະວ່າຂີ້ຄ້ານຍ້າຍ ນີ້ເລີຍລະບໍ່ ເຂົາວ່າ. ໂອ້ ຕາມມາເກາະມືນີ້ເດີ. ນີ້ມີສຽງນີ້ ນີ້ ເຂົາອີລັດມາ ມາເຮັດ ເຂົາອີລັດມາ ລັດອອກນີ້ບໍ່ໄດ້ລະວະນີ້. ມັນໃຜເຮັດອັນນີ້ຕັນ ຂອງອັນງົວ ອັນມ້າ ຕັບບັດນີ້ເນາະ. ເອີ ເອີ ກວາງ ຢ່າສູ່ໄປຂຸດເລິກ ອັນນີ້ຈອມມັນອອກກໍພໍ. ໝົດແລ້ວແມ່ເອີຍ. ມາເປີດ ບ່ອນຫຼຸບນີ້ເອົາອັນ ຮະ ທີ່ດິນຂຸດເບື້ອງໄປໃສ່ ເຂົ້າມາ ໃຫ້ເຂົາໄປ ເຮັດວຽກ ຄັນດຽວ ຍາດຄັນດຽວ ເຮັດຄັນດຽວ ເອົາ ເອີ ມາຊ່ວຍ ມາຊ່ວຍເລີກຄຳເອົາ ເລີກຄຳເອົາມານີ້ ເອີ ເອີ ມາຊ່ວຍເດ້ ຕັດອອກໝົດກ່ອນແມ່ ຫຼາຍແທ້ວະ ຊາວເທື່ອ ຍົກອັນນີ້ຊ່ອຍກັນກ່ອນ ເຂົ້າໄປ ຍົກອັນນີ້ ໄດ້ລະຕິ ໄດ້ລະຕິເນາະ ຍັງບໍ່ແພ້ ໜັກໄດ້ລະ ກະແຍກອອກຫວາ ແຍກອອກເທື່ອລະສ່ວນລະບໍ່? ເອີ ຢູ່ວ່າແຍກ ເອົາ ມາເຮົາເກັບອັນນີ້ລົງກ່ອນແມ່ ເອົາຊອກໄມ້ມາ ເອົາແບບ ແມ່ບໍ່ມີອະ. ເຕັມເຮັດ ຕໍ່ ຕໍ່ວ່າແຕ່ນ ນີ້ຫັ້ນເດ້ ພວກ ນີ້ຫັ້ນເດ້ ໜໍ່ ໜໍ່ ໜໍ່ໄປໝຸນສະເໜີເຕັມ ມີຫຍັງວະ ຂົນໜໍ່ ຂົນໜໍ່ ຄ່ອຍໆເດ້ ວາກເດ້ ເອົາໄວ້ ເອົາຈົກ ເອົາສ່ວນ ໂອ້ ມັນວ່າແລ້ວເນາະ ໄລ່ຫັ້ນໄປເຂົ້າຫັ້ນເບິດອະ ກໍສົ່ງມາງັດໄວ້ທີ່ດິນງັດແຮງ ນີ້ນີ້ ງັດໜໍ່ນີ້ອອກກ່ອນບໍ່ ຍັງອີໄດ້ແທ້ລະວະ ບໍ່ ກໍງັດພື້ນມັນກ່ອນ ຂຶ້ນແລ້ວກໍແລ້ວ ບໍ່ແມ່ນໜໍ່ ໄປງັດຢູ່ໃນນີ້ ແຕກຊະ. ຄ່ອຍ ຄ່ອຍຮື້ຂຶ້ນເດີ ມັນມີໄມ້ຢູ່ຫັ້ນ ເຮົາບໍ່ຕັດ ນ້ອງໄລ່ອັນນັ້ນ ໄລ່ອີເຂົ້າພຸ້ນເດີ ມັນດີໄປເສຍ ມັນນີ້ ພຸ້ນນະ ພຸ້ນນະ ໄປຂຸດຈົງງົງຢູ່ໃນຫັ້ນເລີຍ. ໄປ ເອົາໄປແກງ. ເປັນຮູບສີ່ຫຼ່ຽມເລີຍບໍ່? ຄືກັນ ແຕ່ວ່າເອົາໄປທາງ ໄປທາງຫຼັງນີ້ແຫຼະ. ມັນບໍ່ພຽງແລ້ວບໍ່? ບໍ່ພຽງແມ່. ເຊາະ ເອົາມາກັບແຕ່ເອົາຂີ້ຊາຍ ເຊາະໃຫ້ເຈົ້າ ເອົາຂີ້ຊາຍ ເຊາະ ເຊາະໂນນເລີຍ. ເຊາະໂນນອອກແລ້ວກໍແລ້ວແມ່ ແຂງຢູ່ລະຟັງນະ. ເອົາຂີ້ຂາດມັນບໍ່ ແມ່ນບໍ່ ເພິ່ນບໍ່ຕັດມື. ເຊາະໂນນອອກ ເດີ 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 ນະ ກາງເຄິ່ງນີ້ແຫຼະ. ຍັງ ຟັນທາງແກ້ມເອົາ. ເອົາມັນຍົກ ເບົາໜຶ່ງ ແມ່ນແລ້ວ. ໄດ້ແລ້ວແມ່. ຖ້າເບິ່ງຕອນເອົາເຮຍນະ ເຈີແລ້ວບໍ່? ປິ່ນໄປທາງເດີຜູ້ດຽວ. ແລ້ວກໍປິ່ນທາງເກົ່າແລ້ວຫວາ? ຕ້ອມເອົາຫຍັງໄປຍັດໄປຕ້ອມ? ເດ ປິ່ນໄປໃສແມ່? ໂອ້ ເຮົາບິດອີກກໍໄດ້ ຊິໜັກປານນັ້ນ ບໍ່ໜັກ ເບົາໆໜຶ່ງ. ນີ້ ເອົາຜ້າມາປູໃສ່ນີ້ ປູຫຍ້າໃສ່ທາງເນີ ແລ້ວກໍແມ່ວ່າບາສີອີສາເນາະ. ນີ້ ເອົາໄວ້ນີ້ໄດ້ ມາເອົາມາເຊີບັດນີ້ ນຳໄປເດີ. ອັນນີ້ລະວາງໄວ້ໃນຂັນ ເອົາວາງໄວ້ໃນຂັນ ເອົາວາງໄວ້ຂັນຫັ້ນ. ນຳຢູ່ພຸ້ນ. ເອົາທຽນມາໄຕ້ກັນ ມື້ໜ້າເອົາອັນຜ້າອັນຕັກໃສ່ ເພິ່ນກໍມີມືຄືກັນອີ່ບ່ອນລະ ເອົາແມ່. ຄືຈະເຮັດປະຕູອັນນີ້ ວາງເສັ້ນນີ້ເລີຍ. ຕ້ອງນັ້ນເສັ້ນນີ້ ເສັ້ນນີ້ ຊື້ທຽນໄວ້ຈາກຫ້ອງໄປ. ດີກວ່າອັນນີ້ຫັ້ນ ທຳມະດາມີຖ້ວຍໜ້ອຍ ເອີ ອີກເລື່ອງໜຶ່ງ ຈອງນ້ຳ. ໄປຕາມ ແປງປະຕູມັນຕັດເຫຼັກຢູ່ບໍ່ໄດ້. ມື້ເຂົາຈະມາເຮັດປະຕູນີ້ຫວາ? ຕັດບໍ່ໄດ້ ມັນຂາດ. ມັນຊິເປັນຫຍັງເດ້? ເຂົາຖື ເຂົາຖື ມັນຢູ່ ເອົາສ່ວນອອກເລີຍ ມັນໜຶ່ງກໍຢຽບເລີຍຫັ້ນ ອັນນີ້ສ່ວນຫັ້ນນະ. ເຄຍເອົາ ນີ້ ເຄຍອອກ ເຄຍນ້ຳນີ້ບໍ່? ວ່າລະມື້ໜ້າ ມື້ໜ້າຊິເສຍ ເສຍແປດ. ອັນເດ້ ມັນບໍ່ພຽງ ເຮົາກໍແປງເສີຕື່ມເອົາ. ເອີ ບ່ອນ ເດີ ມັນຂຶ້ນຍົງໆເດີ ປູຍ່າເດີ ປູອີສາເດີ ໃຫ້ຢູ່ເຢັນເປັນສຸກເປັນສຳບາຍເດີ ເຮືອນງາມໆ ສາທຸ. ລະບັດນີ້ ໄທນີ້ຕື່ມນີ້ ຝາລົ້ມ ໂອ້ ສວຍລະ. ເຮືອນເຮົາມັນຢາກນ້ອຍສະເຕັບ. ອັບເດດສວນເຕີຍເດີ. ຂຶ້ນຕອກໄມ້ແປງເຮືອນ. ຕອນນີ້ກຳລັງຂຶ້ນຄາດເນາະ ການເຮັດຟາມໄກ່. ໂອ້ ມາແດດແຮງແທ້ມື້ນີ້. ນີ້ ມີໄມ້ຫຼາຍໆ ນີ້ ເຮົາຕອກໄວ້ຕັ້ງແຕ່ມື້ວານນີ້ແຫຼະ ມີແຕ່ວ່າມື້ນີ້ເຮົາເອົາຂຶ້ນ ຂຶ້ນ ຂຶ້ນ ແລ້ວກໍເອົາເຫຼັກມັດເລີຍເນາະ ຕອນນີ້ນີ້. ຂຶ້ນໄປຍາວເລີຍຕິ. ຂຶ້ນຕົວນີ້ ຂຶ້ນຕົວນັ້ນ ຕົວນັ້ນ ມີສາມໂຕ. ຜັກຫວານ ຜັກຫວານ ກໍໜ້າຈະເອົາໝວກມາເລີຍນີ້. ເຈົ້າ ຈັບຂາເດີ. ມາ ເອົາເຍອະໄດ້ໄໝ? ໂອ້ ວາງເລີຍ ເອົາຈັບໄມ້ດັງກັນ. ຮ້ອນຂະໜາດເນາະມື້ນີ້ເນາະ. ເອົາເດ້ ມືເດ້. ໂອເຄ ຝັ່ງນີ້. ແຍກໃຫ້ອອກນອກນະ ແຍກໃຫ້ອອກນອກ. ມັນຕ້ອງໄດ້ຍາວກວ່າມື້ນັ້ນ. ເກືອບ ເປັນຈັ່ງໃດ? ໂອເຄ ເກືອບວິດ. ມື້ນັ້ນຍາວ ມື້ນີ້ຍັງຍາວຢູ່. ພໍດີ ອັນນີ້ ມື້ນີ້ໂທ ເອົາຈັບມາເບິ່ງອີກນິດໜຶ່ງ ຈັບມາໜ້ອຍໜຶ່ງ. ອໍ ງ່າຍໆເລີຍ ຂະໜາດໄມ້ອອກນະ. ເອີ ນີ້ແຫຼະ. ພໍແລ້ວ ນີ້ນະ ຕອນນີ້ເຮົາກະກຳລັງຂຶ້ນໂຄງນີ້ ຂຶ້ນແຕ່ລະແຈຫຍັງຮຽບຮ້ອຍລະ ກຳລັງຊິຂຶ້ນໂຕສູງສຸດບ່ອນນີ້ເນາະ. ນີ້ ນີ້ ອັນນີ້ກໍຈະເປັນວິວຂອງສວນນີ້ ນີ້ ໂອເຄ ຕອນນີ້ຕ້ອມມີແຕ່ວ່າຊິຍົກໄມ້ຂຶ້ນມານີ້ກ່ອນ ບາດນີ້ນີ້ ນີ້ ເຮົາຮຽນສູງມາເນາະ ເຮົາກໍຕ້ອງເຮັດວຽກຊັ້ນສູງແບບນີ້ແຫຼະ. ນີ້ ບໍ່ແມ່ນຢູ່ຕຶກຢູ່ອາຄານເດ້ ຢູ່ເທິງຄານເນາະ ຕອນນີ້ນີ້. ເນາະ ແລະໃນຕອນນີ້ກໍປະມານ 12 ໂມງແລ້ວເນາະ ຕອນນີ້ນີ້ 12 ໂມງນີ້ ຢູ່ພຸ້ນກໍຕັ້ງຄານຫຍັງກໍຮຽບຮ້ອຍລະ ຕັ້ງຄານຫຍັງຮຽບຮ້ອຍ ມີແຕ່ວ່າຊິຕັ້ງເສົາອີກສອງເສົາເພີ່ມເນາະ ຕອນແລງຫັ້ນ. ແຕ່ວ່າຕ້ອມກໍຊິຂໍປິດຄລິບໄປພຽງເທົ່ານີ້ກ່ອນ ຕອນນີ້ນີ້ ເພາະວ່າໃຫ້ໄປເບິ່ງຄລິບຕໍ່ໄປ ກໍຄືຕອນໄອ້ນີ້ເຮັດກິນເລີຍ. ມື້ນີ້ມີເມນູຫຍັງແດ່ເນາະ ກໍຖ້າໄປເບິ່ງຕິດຕາມຂອງເພິ່ນເດີ ໄປຕິດຕາມຊ່ອງເພິ່ນເດີ. ໜ້າຈະລົງອີກໄວໆນີ້ແຫຼະ ບໍ່ເກີນທິດໜ້ານີ້ລົງ ອາທິດໜ້ານີ້ຊິໄດ້ເປີດຊ່ອງເພິ່ນເລີຍເນາະ. ໂອເຄ ສຳລັບອັນນ່າ ມື້ນີ້ກໍແມ່ນໃຜທີ່ວ່າມັກຄລິບນີ້ກໍຢ່າລືມໄປກົດໄລ ກົດຕິດຕາມ ກົດແຊ ກົດ Subscribe ໃຫ້ແດ່ເດີ ທັງຊ່ອງຕ້ອມ ຊ່ອງຕ້ອມແດ່ ຊ່ອງອ້າຍແດ່ເນາະ. ຊ່ອງໂຕ້ຍນີ້ບໍ່ເປັນຫຍັງ ບໍ່ຕ້ອງເບິ່ງກໍໄດ້ ຫຼາຍຄົນເບິ່ງແລ້ວອິດສາ. ໂອເຄ ບາຍບາຍ.